ສະບາຍດີເນາະ ທ່ານຜູ້ຊົມທີ່ຮັກແພງ. ມື້ນີ້ເນາະ ພໍດີເວລາວ່າງເນາະ ຂ້າພະເຈົ້າໄດ້ກັບຄືນມາສູ່ ທີ່ວ່າບອກວິທີຕ່າງໆໃນຄອມພິວເຕີເນາະ. ສຳລັບມື້ນີ້ເນາະ ພໍດີກ່ຽວກັບຄອມພິວເຕີຂອງຂ້າພະເຈົ້ານີ້ ໄອຄອນທີ່ຢູ່ໜ້າເດັສທັອບຕົວນີ້ເນາະ ມັນມີບັນຫາ ແລ້ວຂ້າພະເຈົ້າກໍເລີຍມາບອກວິທີແກ້ວ່າເຮົາຈະແກ້ແນວໃດ ເພື່ອຈະເຮັດໃຫ້ຮູບສັນຍານາກຢູ່ໃນເດັສທັອບຕົວນີ້ກັບຄືນໄປຢູ່ທີ່ສະພາບເດີມເນາະ ເຮັດໃຫ້ເຮົາສາມາດໃຊ້ໄດ້ວຽກປົກກະຕິ ໃຊ້ງານປົກກະຕິ. ຖ້າມັນເປັນແບບນີ້ ຄືໂປຣແກຣມເນາະ ຢູ່ໃນໜ້າເດັສທັອບຕົວນີ້ ບາງໂປຣແກຣມມັນຈະໃຊ້ບໍ່ໄດ້ເນາະ ເພາະມັນປ່ຽນໄປເປັນໄອຄອນຕົວອື່ນ. ສະນັ້ນ ມື້ນີ້ຂ້າພະເຈົ້າຈະບອກວ່າວິທີແກ້ ວ່າຊິແກ້ແນວໃດເພື່ອຈະໃຫ້ຢູ່ໃນສະພາບເດີມເນາະ. ແລ້ວຄືແບບນີ້ເນາະ ກໍລະນີ ຫຼືວ່າບາງທີບັນດາທ່ານທີ່ມາດາວໂຫຼດເພງບໍ ຫຼືວ່າໜັງບໍ ເອົາມາຈະໃຊ້ບໍ່ໄດ້ເນາະ ແລ້ວເຮົາຈະໄປເປີດແບບ ເຮົາຈະເປີດແບບນີ້ເນາະ ໄປເລືອກມັນເປີດ ຄືແບບນີ້ ເລືອກເຂົ້າເປັນແບບນີ້ເນາະ ປຶບ ໂອເຄ ແລ້ວມັນຈະໃຊ້ບໍ່ໄດ້ເນາະ ຖ້າມັນອອກແບບນີ້ເນາະ ແລ້ວໂປຣແກຣມຕົວນີ້ມັນຈະປ່ຽນໄປນຳເລີຍ. ສະນັ້ນ ມື້ນີ້ຂ້າພະເຈົ້າຈະມາບອກວິທີແກ້ເນາະ ວ່າແກ້ແນວໃດເນາະ ໄປຊົມກັນເລີຍເນາະ. ໂອເຄ ກ່ອນອື່ນໝົດເຮົາຕ້ອງໄປເຂົ້າທີ່ປຸ່ມສະຕາດນີ້ເນາະ ສະຕາດ ແລ້ວເຂົ້າທີ່ຕົວນີ້ ຕົວເສີດຕົວນີ້ເນາະ ແລ້ວພິມຄຳວ່າ Regedit ໂອເຄ ເນາະ ກົດເອັນເຕີ ມາແບບນີ້ ຄັ້ງແລກທີ່ເຮົາຫາກໍເປີດມາເປັນແບບນີ້ ມັນຈະມີ ໜຶ່ງ ສອງ ສາມ ສີ່ ຫ້າ ມັນຈະມີຫ້າແຖວນີ້ເປັນໜັງສືເນາະ. ແລ້ວຕົວທີ່ຈະໄປແກ້ຄືຈະໄປເຂົ້າໃນຕົວທີສອງ ຕົວນີ້ ມັນມາທາງເທິງມາຕົວທີສອງເນາະ ຄືຄຳວ່າ HKEY_CURRENT_USER ເນາະ ແລ້ວໄປເຂົ້າທີ່ປຸ່ມຕົວນີ້ ປຶບ ໂອເຄ ແລ້ວເຮົາໄປເລືອກທີ່ວ່າຊອບແວເນາະ ຊອບແວ ໂອເຄ ຊອບແວ ແລ້ວຫຼັງຈາກໄປເຂົ້າຊອບແວແລ້ວໄປເລືອກເນາະ ເລືອກທີ່ຂຽນຄຳວ່າ Microsoft ເນາະ Microsoft ນີ້ໃສ່ເນາະ Microsoft ໂອເຄ ນີ້ນະ Microsoft ປຶບ ເຂົ້ານີ້ ໂອເຄ ແລ້ວໄປເລືອກຕໍ່ ຂຽນຄຳວ່າ ເຈົ້າກໍບໍ່ຈື່ເນາະ ຄື Windows ເນາະ ໄປເລືອກທີ່ Windows ຕົວນີ້ ໂອເຄ Windows ແລ້ວເຮົາໄປເລືອກຢູ່ລຸ່ມ Windows ຕົວນີ້ຄື Current Version ນີ້ເນາະ Current Version ນີ້ ຫຼັງຈາກນັ້ນເຮົາໄປເລືອກຕົວນີ້ເນາະ ຄື Expert ນີ້ ພາສາອັງກິດແມ່ນ Expert ຄລິກເຂົ້ານີ້ ປຶບ ໂອເຄ ແລ້ວຫຼັງຈາກນັ້ນເຮົາຈະໄປເລືອກອີກຕົວໜຶ່ງ ຄືຕົວນີ້ເນາະ ຄືຫຍັງ File STS ນີ້ເນາະ ເລືອກຕົວນີ້ ໂອເຄ ມັນຈະອອກຫຼາຍແບບນີ້ເນາະ ເຮົາຈະໄປເລືອກອີກຕົວໜຶ່ງ ຄືຈະເລື່ອນກັນລຸກມາຂອງຂ້າພະເຈົ້າເນາະ ໂອເຄ ຂຽນຄຳວ່າ ດຽວເດີ ໂອເຄ ຢູ່ນີ້ເນາະ ຄື LNK ນີ້ເນາະ ໂອເຄ ມັນຈະມີອອກແບບນີ້ ມັນຈະສາມໂຟນເດີຕົວນີ້ເນາະ ນີ້ຄືເຮົາໄປເລືອກຕົວທີສາມເນາະ ຄລິກຂວາ ໂອເຄ ຄລິກຂວາແລ້ວໄປ Delete Delete ປຶບ ເນຍ Delete ໂອເຄ Delete ແລ້ວ ເຮົາກັບຄືນໄປກໍໄດ້ເນາະ ຫຼືແບບເຮົາປິດໄປເລີຍກໍໄດ້ເນາະ ເຮົາປິດໄປເລີຍ ປິດໄປເລີຍ ປິດໄປເລີຍ. ຫຼັງຈາກນັ້ນເຮົາຣີສຕາດເນາະ. ໂອເຄເນາະ ຖືວ່າກັບຄືນມາແລ້ວ. ຫຼັງຈາກທີ່ເຮົາຣີສຕາດຄອມພິວເຕີຂອງເຮົາອອກມາແລ້ວ ມັນຈະບັນດາໄອຄອນທີ່ມີບັນຫາເນາະ ຢູ່ໃນເດັສທັອບທີນີ້ ກັບຄືນມາຢູ່ເດັສທັອບເດີມໝົດແລ້ວ. ເຮົາໃຊ້ວຽກໄດ້ປົກກະຕິແລ້ວນີ້ ບັດຫັ້ນ ຄືວິທີໂຕນີ້ຄືເປັນວິທີງ່າຍໆເນາະ ທີ່ວ່າຂ້າພະເຈົ້າໄດ້ໃຊ້ມາຕະຫຼອດ. ໃນເມື່ອທີ່ມີໝູ່ ຫຼືວ່າມີລູກຄ້າທີ່ວ່າມີບັນຫາໂຕນີ້ເນາະ ຂ້າພະເຈົ້າກໍໃຊ້ວິທີໂຕນີ້ແກ້ໄຂໄດ້ໝົດເລີຍເນາະ. ຖືວ່າບໍ່ມີໂຕໃດທີ່ມັນໃຊ້ບໍ່ໄດ້ເນາະ ໃນເມື່ອທີ່ວ່າມັນມີບັນຫາເລື່ອງໄອຄອນໂຕນີ້. ຖ້າບັນດາທ່ານຜູ້ໃດເນາະ ຄືຄອມມີບັນຫາເລື່ອງໃນໄອຄອນທີ່ວ່າປ່ຽນເປັນໂຟນເດີໂຕນີ້ເນາະ ທ່ານສາມາດເບິ່ງຄລິບວິດີໂອໂຕນີ້ແລ້ວ ສາມາດໄປນຳໃຊ້ໄດ້ເລີຍເນາະ. ຂ້າພະເຈົ້າຮັບປະກັນ 100% ຂ້າພະເຈົ້າໃຊ້ມາຫຼາຍຄັ້ງແລ້ວ ມັນຈະສາມາດແກ້ໄຂໄດ້ໝົດເລີຍ. ໂອເຄ ຮອດນີ້ກໍຖືວ່າວິດີໂອນີ້ກໍໃກ້ຊິສິ້ນສຸດເນາະ. ກ່ອນອື່ນກໍຂໍຂອບໃຈໃນບັນດາທ່ານທີ່ຮັບຊົມວິດີໂອຂອງຂ້າພະເຈົ້າມາຕະຫຼອດເນາະ. ຂໍຂອບໃຈ.